ເອົາ ພີ່ນ້ອງເອີຍ ເປີດພາບມາກໍຢູ່ທີ່ບ້ານໃໝ່ບ່າວຕູນໜອງບັງ ພີ່ນ້ອງເນາະ. ຕອນເຊົ້າມື້ນີ້ກໍບໍ່ໄດ້ເຮັດຫຍັງ ພີ່ນ້ອງເອີຍ ເນື່ອງຈາກວ່າທີມງານພັກຜ່ອນ ພີ່ນ້ອງ ເພາະວ່າສຳເລັດແລ້ວ ມຸງຫຼັງຄາ ຍັງແຕ່ສະເພາະດ້ານເທິງ ຍັງແຕ່ຊິຕີເພດານ ພີ່ນ້ອງເອີຍ. ແຕ່ວ່າທີມງານວ່າຂໍເຮັດວຽກເຮັດງານກ່ອນ ແລ້ວວຽກແລ້ວງານ ກໍໜ້າຈະດົນເຕີບພຸ້ນລະ. ຄັນເຮັດວຽກເຮັດງານກໍພຸ້ນ ເສຍຫຍ້າກາເຟ ໃສ່ປຸ໋ຍ ດຳໄຮ່ໄຖນາ ປະມານນັ້ນ ພີ່ນ້ອງ. ຫຼັງຈາກນັ້ນກໍຈຶ່ງມາດຳເນີນຕໍ່ ພີ່ນ້ອງ. ບ່າວຕູນກໍຊ່ວງນີ້ກໍ ຖ້າມີເງິນກໍຈະຊື້ມາໄວ້ເລີຍ ບໍ່ວ່າແຕ່ເຫຼັກ ບໍ່ວ່າແຕ່ແຜ່ນລຽບ ຫຼືວ່າຢິບຊ້ຳເນາະ ພີ່ນ້ອງ. ກະເວົ້າເລື່ອງງົບເປັນຫຍັງກະຍັງມີຢູ່ ງົບທີ່ບ່າວຕຽງເອົາມາໃຫ້ມື້ນັ້ນ ພີ່ນ້ອງເນາະ. ກະຍັງມີສ່ວນໜຶ່ງ ພີ່ນ້ອງ ເພາະສ່ວນໜຶ່ງກະໄດ້ໃຊ້ຈ່າຍແລ້ວ ພີ່ນ້ອງເອີຍ. ກະໜ້າຈະພໍຢູ່ ຄິດວ່າ ຄັນເຫຼືອຈາກນັ້ນກະຊິຊື້ອຸປະກອນດ້ານລຸ່ມເລີຍ ກະຄື ນີ້ ຊາຍເຮົາຍັງ ແຮ່ເຮົາບໍ່ມີແລ້ວ ຈະຊື້ດິນຈີ່ ຫຼືວ່າດິນບລັອກ ແລ້ວກະຊື້ວົງປະຕູ ຊື້ວົງປະຕູມາກ່ອນ ພີ່ນ້ອງ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ສຳລັບມື້ນີ້ ຢ່າງທີ່ບ່າວຕູນໄດ້ເວົ້າຫັ້ນ ກະບໍ່ໄດ້ດຳເນີນເລື່ອງເຮືອນເຮືອນຊານ ແຕ່ວ່າມື້ນີ້ບ່າວຕູນຊິພານ້ອງບອງໄປໂຮງໝໍ ພີ່ນ້ອງເອີຍ. ຊິພານ້ອງບອງໄປໂຮງໝໍ ນ້ອງເພິ່ນວ່າຢາກໄປຝາກທ້ອງວ່າຊັ້ນ ເພິ່ນຢາກໄປຝາກທ້ອງ ມື້ນີ້ບ່າວຕູນກະຊິພານ້ອງເພິ່ນໄປ ພີ່ນ້ອງ. ເປັນຈັ່ງໃດກໍຢ່າລືມຕິດຕາມເບິ່ງນຳກັນເດີ ພີ່ນ້ອງ. ກໍຢູ່ໂຮງໝໍ ບາງເທື່ອກໍບໍ່ໄດ້ຖ່າຍ ບໍ່ໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ພີ່ນ້ອງ. ບໍ່ໄດ້ເບິ່ງ ເພາະວ່າອາດຈະເນື່ອງຈາກວ່າທາງໂຮງໝໍເພິ່ນບໍ່ອະນຸຍາດໃຫ້ເຮົາຖ່າຍກໍມີ ກໍບ່າວຕູນຈະບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ແຕ່ວ່າຊິຖ່າຍຊ່ວງທີ່ເຮົາຖ່າຍໄດ້ ພີ່ນ້ອງ. ໄປ ຕອນນີ້ນ້ອງບອງກະຫົດຜັກອີກຄູ່ນ້ອງເພິ່ນ. ບໍ່ແມ່ນໃຫຍ່ເບິດລະບໍ່ ຜັກອີກຄູ່ເຈົ້າ? ສະບາຍດີເດີ. ນີ້ ສະບາຍດີເດີ. ໂດຍ ໃສຜັກອີກຄູ່? ຜັກອີກຄູ່ ມັນຍັງບໍ່ທັນໄດ້ຂຶ້ນ ຖ້າມັນຂຶ້ນມັນງາມເລີຍເດ້ ຜັກອັນນີ້. ຖ້າຂຶ້ນແລ້ວມັນງາມເລີຍ ຜັກອັນນີ້. ກ່ອນຊິໄປໂຮງໝໍ ກໍນ້ອງເພິ່ນຢາກມາຫົດຜັກ. ເອົາຕາໜ່າງມາກາງໄວ້. ມີຢູ່ຕາໜ່າງຢູ່ເຮືອນ. ຕັ້ງແຕ່ປູກນີ້ບໍ່ໄດ້ຝົນຕົກເລີຍ. ສວຍເນາະ ຕັ້ງແຕ່ຈະປູກມານີ້ ຝົນບໍ່ໄດ້ຕົກຈັກບາດເລີຍ. ໂອເຄ ບາດນີ້ກໍຊິໄດ້ເດີນທາງ ເດີນທາງໄປໃສມື້ນີ້? ໄປໂຮງໝໍ. ໄປໂຮງໝໍ. ໂດຍ. ໄປຝາກທ້ອງບໍ່? ໂດຍ. ປະມານຈັກເດືອນແລ້ວບໍ່? ບໍ່ຮູ້. ບໍ່ຮູ້ວ່າ ທີ່ຈິງນີ້ບ່າວຕູນກໍຄິດວ່າ 3 ເດືອນ ອາດຈະບໍ່ແມ່ນ 3 ເດືອນ ຫຼືວ່າ 4 ເດືອນບໍ່? ໜ້າຈະແມ່ນ 3 ເດືອນນະ ປະມານ 3 ເດືອນນີ້ແຫຼະ ພີ່ນ້ອງເອີຍ. ໄປ ເດີນທາງ ພີ່ນ້ອງເອີຍ ເດີນທາງໄປໂຮງໝໍ. ໄປໂຮງໝໍກ່ອນ ດຽວເປັນຈັ່ງໃດກໍບ່າວຕູນຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເນາະ. ໄປ. ຈັບກ່ອນ. ໄປ ຈັບກ້ອງເລີຍເດີ. ໄປໂຮງໝໍເມືອງບໍ່? ເອົາ ເດັກນ້ອຍມາໂຕເດີ. ລືມຖືໝວກມາ. ເຮັດຫຍັງ? ຮຽນລ້ອມຮົ້ວ. ນ້ອງເຂີຍນະ. ເອົາຜ່ານປາກ. ເຮັດຫຍັງ? ມີງານເດີ. ເອົາ ພີ່ນ້ອງເອີຍ ຕອນນີ້ເຮົາກະເດີນທາງມາຮອດໂຮງໝໍເມືອງທ່າແຕງແລ້ວ ພີ່ນ້ອງເອີຍ ແຕ່ບໍ່ຮູ້ວ່າເຂົາເຈົ້າເຮັດຫຍັງຫັ້ນ ມີໂຕະ ມີຕັ່ງ ມີເຕັນ ມີງານຫຍັງເນາະ ເພິ່ນຊິກວດຢູ່ບໍ່ເນາະ. ໄປ ຫ້ອງໃດ ຊື່ວ່າ ໂອເຄ ໄປ ໄດ້ເອົາປຶ້ມມາຢູ່ບໍ່? ຖືໄປເລີຍ ຖືໄປເລີຍ ກະເປົາເລີຍ. ຢ້ານເຂົາບໍ່ໃຫ້ຖ່າຍ. ເອີ ເຮົາກະຖາມໄປ. ເຂົາເຮັດຫຍັງຫັ້ນ? ໂທລະສັບ. ເອົາ ພີ່ນ້ອງເນາະ ກະບ່ອນໃດທີ່ເພິ່ນໃຫ້ຖ່າຍ ເຮົາກະຊິຖ່າຍ ພີ່ນ້ອງເນາະ ບ່ອນໃດເພິ່ນບໍ່ໃຫ້ຖ່າຍ ເຮົາກະບໍ່ຖ່າຍ. ໄປ. ນີ້ຫຼາຍໆຄົນກະມາທາງນີ້ ພີ່ນ້ອງເນາະ. ໂອ້ ທາງແພດເພິ່ນມາໃຫ້ຄວາມຮູ້ຊື່ໆ. ໄປໆ ທາງນີ້. ອັນນີ້ ຢຸດກ່ອນກໍໄດ້. ເພິ່ນມາ ເພິ່ນລົງມາ ຊິແມ່ນທາງແພດ ທາງໂຄງການພຸ້ນລະ. ແລ້ວກະນີ້ ຫ້ອງນີ້ ພີ່ນ້ອງເອີຍ. ເອົາ ເປັນຈັ່ງໃດກະບໍ່ຕຸດຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນເດີ ພີ່ນ້ອງເດີ. ແຕ່ວ່າຢູ່ໃນນີ້ເພິ່ນອາດຈະບໍ່ໃຫ້ຖ່າຍ ພີ່ນ້ອງເອີຍ. ຕອນນີ້ນ້ອງບອງເຂົ້າໄປໃນ ບ່າວຕູນຈະບໍ່ເຂົ້າໄປ ພີ່ນ້ອງເອີຍ. ອີໂກຢູ່ໃສ? ໃຫ້ນ້ອງເພິ່ນເຂົ້າໄປຜູ້ດຽວ. ໜ້າຈະແມ່ນມີອີໂກ ອີໂກນີ້ແຫຼະ. ອີໂກມັນນັ້ນເສຍແລ້ວ. ອີໂກເບິ່ງວ່າ ພວກຫຼານ ເຮົາໄດ້ລູກຍັງ ລູກຍັງ ພີ່ນ້ອງ. ຕອນນີ້ຊັ່ງນ້ຳໜັກເບິ່ງ ພີ່ນ້ອງ ວ່າຈັກໂລ ພີ່ນ້ອງເອີຍ ນ້ອງບອງ. ດຽວເຮົາຈະພາຫຼິ້ນເກມແບບນີ້ລະ. ໄດ້ເບິ່ງບໍ່ ອັນເຮົາ 47 ໂລ. ໂອເຄ ເຂົ້າໃຈຢູ່ເນາະ. ບັດນີ້ກະຕິກາແມ່ນວ່າ ເອື້ອຍທັງສອງຄົນເດີ ຖ້າວ່າຜູ້ໃດອັນໃຊ້ຜ້າອ້ອມທີ່ວ່າເຮົາສອນແບບນີ້ນະ ຖືກວິທີຕາມນັ້ນ ແມ່ນວ່າ ອະນຸຍາດນັ່ງເດີ. ແລ້ວຄົນເດີ ຍົກ ແຕ່ວ່າເຂົາວ່າມັນມີໂກໂກ້ ເຂົ້າໃຈເນາະ ແລ້ວກໍເອົາໄວ້ກ່ອນ. ເຮົາບໍ່ສາມາດເຂົ້າໄປຖ່າຍຢູ່ໃນ ພີ່ນ້ອງ ກະມັນເປັນການບໍ່ໃຫ້ກຽດສະຖານທີ່ທຳງານຂອງເພິ່ນ. ຕອນນີ້ກະທາງແພດໝໍກຳລັງຈະດຳເນີນຊິກວດເບິ່ງ. ສຳລັບທາງຫຼັງຫັ້ນໜ້າຈະແມ່ນຂອງ ເອີ້ນວ່າຫຍັງເນາະ ພວກມາຕັ້ງຄຳຖາມວິທະຍາສາດ ພີ່ນ້ອງ ແລ້ວກະໃຫ້ນ້ອງນຸ່ງນ້ອງນ້ອຍ ນັກຮຽນ ຫຼືວ່າແພດໝໍຕອບ ເອົາຕອບຫັ້ນນະ ແລ້ວກໍຈະມີລາງວັນໃຫ້ ຕາມທີ່ບ່າວຕູນເຄີຍປະສົບການແຕ່ກີ້ ເຄີຍຮຽນແຕ່ກີ້. ທາງນີ້ນ້ອງບອງກຳລັງ ມາເລີຍ ທາງໜ້າເລີຍ. ກະຕິກາຄືເກົ່າເດີເອື້ອຍ ຜູ້ໃດໃສ່ແລ້ວເອົາມາໄວ້ກ່ອນ ເອົາມາໄວ້ນີ້ກ່ອນ ດຽວເຮົານັບໃຫ້ ຜູ້ໃດໃສ່ ຕອນນີ້ທາງແພດທາງໝໍກຳລັງບັນທຶກອີ່ຫຍັງຈັກຢ່າງນັ້ນແຫຼະພີ່ນ້ອງ. ບ່າວຕູນສາມາດຖ່າຍໃກ້ໆສຸດໄດ້ແຕ່ສ່ຳນີ້ແຫຼະພີ່ນ້ອງເອີຍ ບໍ່ສາມາດເຂົ້າໄປໃກ້. ທາງພຸ້ນໜ້າຈະແມ່ນຫ້ອງກວດ ຫ້ອງອີໂກບໍ່ຈັ່ງຊີ້. ຕົວນີ້ຈະເປັນຫ້ອງອັນນີ້ ໂອເຄ ບໍ່ເປັນຫຍັງເລີຍ ໂອເຄ ໄດ້ລະ ໄດ້ລະ ເຊີນເຂົ້າມາລາງວັນທາງດ້ານໜ້າເລີຍ ລາງວັນຄາໃຈ ໂອເຄ ມີ ເສຍເງິນ ແລ້ວກໍເຈາະເລືອດ ແລ້ວເພິ່ນເຈາະເລືອດ ແລ້ວມານີ້ ອີໂກຢູ່ນີ້ ໄດ້ ຖ້າຜູ້ໃດ ຟັງກະຕິກາເດີ ຟັງເດີ ຟັງ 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 ຖ້າຜູ້ໃດເປົ່າໃຫ້ມັນແຕກ ເປົ່າໃຫ້ແຕກ ຫ້າມເອົາມືຍິງ ເປົ່າໃຫ້ມັນແຕກແລ້ວ ຜູ້ໃດເປົ່າແຕກປຶບ ຍ່າງຂຶ້ນມາທາງໜ້ານີ້ເດີ ເວົ້າວ່າຈັ່ງໃດ ຜູ້ໃດເປົ່າແຕກ ຜູ້ທີໜຶ່ງ ຜູ້ທີສອງ ຜູ້ທີສາມ ຜູ້ທີສີ່ ຜູ້ທີຫ້າ ໄປທັບກາວ ຊ່ຳກາຢູ່ ບໍ່ຮູ້ຢູ່ໃສ ພ້ອມແລ້ວເນາະ ຢ່າຟ້າວ ຢ່າຟ້າວ ຫາຍໃຈເຂົ້າ ດຽວນັບໃຫ້ ໜຶ່ງ ສອງ ສາມ ໄປຈຳກາພີ່ນ້ອງ ບໍ່ຮູ້ວ່າຈຳກາຢູ່ບ່ອນໃດ ຢູ່ທາງເຂົ້າຫັ້ນບໍ່? ໂດຍ ເອົາເລີຍ ເອົາເລີຍ ນັ້ນລະ ເດັກອອກ ນັ້ນລະ ນັ້ນລະ ຂໍສຽງຕົບມືເຊຍໃຫ້ດູ ນຫຼິ້ນເກມໄປເນາະ. ໂອເຄ ໄດ້ຜູ້ນີ້ ຜູ້ນີ້ ຜູ້ນີ້. ເອື້ອຍ ປະຈຳການຢູ່ນີ້ບໍ່? ຍັບລົງມາ ຍັບລົງມາ ຍັບມາ ຖອຍ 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 ຍັບມາອີກ ຍັບມາອີກ ຖ່າຍຮູບນຳກັນ ຍັບມາ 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 ໂອເຄ ຍັບເຂົ້າກັນ ຍິ້ມງາມໆເດີ ຖ່າຍຮູບນຳ ເຂົ້າກ້ອງເບິ່ງເດີ. ເດີນໄປເປົ່າເພິ່ນແດງ ຂໍເຊີນທີ່ທ່ານພັກຜ່ອນໄດ້ ເຊີນເລີຍ. ມາ ບັດນີ້ຢ່າຟ້າວເມືອເດີ ຍັງບໍ່ແລ້ວເທື່ອ. ອັນຜູ້ໃດທີ່ວ່າຈົດຊື່ແລ້ວໄດ້ຜູ້ແທນເບິດທຸກຄົນເນາະ. ຖ້າໄດ້ແລ້ວ ຟັງເດີ ຟັງໃຫ້ດີໆ ເພາະວ່າເຮົາຊິຈົກເອົາເລກ ແລ້ວກໍເອົາຂອງລາງວັນໃຫ້ ບັດນີ້ນະ ມີ 10 ທ່ານເທົ່ານັ້ນທີ່ຈະໄດ້ 10 ທ່ານເທົ່ານັ້ນ. ດຽວຂໍເຊີນໝໍຂຶ້ນມາຈົກສະຫຼາກໃຫ້ເຮົາແດ່ ຂໍເຊີນທາງດ້ານໜ້າເລີຍ. ຕອນນີ້ທາງແພດໝໍກຳລັງຈ້ຳກາໃຫ້ພີ່ນ້ອງ. ໝາຍເລກ 22 ໄດ້ກວດເລືອດ ໄດ້ກວດເລືອດໃສ? ຢູ່ຫ້ອງເບີໃດ? ເບີ 2. ຮະ? ເບີ 2. ເບີ 2 ໂອເຄ ຂອບໃຈຫຼາຍໆເດີ. ໄປ. ໄປກວດເລືອດພີ່ນ້ອງເອີຍ ຕອນນີ້ກຳລັງເດີນທາງໄປຫ້ອງກວດເລືອດ ຫ້ອງເບີ 2 ພີ່ນ້ອງ. ກໍຄືເກົ່າ ບ່າວຕູນບໍ່ສາມາດເຂົ້າໄປຖ່າຍຢູ່ໃນໄດ້ເດີພີ່ນ້ອງເດີ. ບ່າວຕູນກໍຊິຖ່າຍແຕ່ຢູ່ນອກພຸ້ນ ເບີ 2 ຊິຖ່າຍຢູ່ນອກເອົາພີ່ນ້ອງເນາະ. ຕໍ່ໄປ ຕໍ່ໄປໝາຍເລກໃດ? ເບິ່ງໃໝ່ຢູ່ນະ. ໂອ້ ອັນນີ້ແມ່ນໂຄງການຮັກສາສຸຂະພາບແມ່ ແລະ ເດັກ ພີ່ນ້ອງເອີຍ. ເພິ່ນມາເຜີຍແຜ່ຢູ່ທີ່ໂຮງໝໍຊຸມຊົນເມືອງທ່າແຕງ ພີ່ນ້ອງ ມື້ນີ້. ພຸ້ນ ໂຄງການຮັກສາສຸຂະພາບແມ່ ແລະ ເດັກ. ລາງວັນໃຫຍ່. ຕອນນີ້ນ້ອງບອງກໍເຂົ້າໄປໃນ ພີ່ນ້ອງ ບ່າວຕູນບໍ່ສາມາດເຂົ້າໄປຖ່າຍໄດ້ ພີ່ນ້ອງເນາະ. ໂອເຄ ພີ່ນ້ອງ ຕອນນີ້ກໍໄດ້ໃບແລ້ວ ໄດ້ໃບກວດເລືອດແລ້ວ. ເບິ່ງໃນບຸກກວດເລືອດ ເລືອດແນວໃດ? ຢູ່ໃສ? ໃສເບິ່ງ. ງົງເລີຍ ງົງເປັນໄກ່ຕາແຕກເລີຍ. ເພິ່ນຂຽນວ່າຈັ່ງໃດແດ່? ຮະ? ບໍ່ວ່າກັນ ໄປ ໄປກັບຫ້ອງເກົ່າພີ່ນ້ອງ. ໂອ້ ຕອນນີ້ເວລາເກືອບ 11 ໂມງແລ້ວເດີພີ່ນ້ອງ. ເຮົາມາກໍແຕ່ເຊົ້າໆແຫຼະ. ບ່າວຕູນນ້ອງບອງມາຕັ້ງແຕ່ເຊົ້າພຸ້ນລະ ຕັ້ງແຕ່ 8 ໂມງ. ຄ່ອນຂ້າງວ່າໃຊ້ເວລາແດ່ຈັກໜ້ອຍພີ່ນ້ອງ ເພາະວ່າມາໂຮງໝໍ ເພິ່ນໃຫ້ໄປນັ້ນໄປນີ້. ອັນນີ້ເມື່ອກີ້ນີ້ກໍນັ່ງຖ້າ ບ່າວຕູນນັ່ງຖ້າດົນໆ ສ່ຳສາໃບອັນນີ້ອອກມາ. ຕອນນີ້ນ້ອງບອງເຂົ້າໄປໃນແລ້ວພີ່ນ້ອງເອີຍ. ບ່າວຕູນກໍບໍ່ສາມາດເຂົ້າໄປໄດ້. ດຽວຈັ່ງໃດນ້ອງບອງອອກມາແລ້ວຊິຊີ້ແຈງພໍ່ແມ່ພີ່ນ້ອງໄດ້ຮູ້ນຳກັນວ່າເປັນແນວໃດແດ່ພີ່ນ້ອງເນາະ. ເອົາ ບາດນີ້ກໍນ້ອງບອງອອກມາແລ້ວພີ່ນ້ອງ. ຮຽບຮ້ອຍແລ້ວບໍ່? ເບິ່ງ ໃຊ້ເວລາເກືອບ 2 ຊົ່ວໂມງພີ່ນ້ອງ. ໂອ້ ເປັນຈັ່ງໃດ? ເພິ່ນອີໂກບໍ່? ບໍ່ໄດ້ອີໂກ ບໍ່ໄດ້ອີໂກ. ເພິ່ນໄດ້ບອກຢູ່ບໍ່ເພດລູກ? ບໍ່ມີ ເພາະວ່າເຮົາບໍ່ໄດ້ອີໂກ. ໃຊ່ວ່າອີໂກ. ບໍ່ ອັນນີ້ແບບຝາກທ້ອງຊື່ ໆ. ຝາກທ້ອງຊື່ໆ. ເພິ່ນກໍຖາມຢູ່ວ່າໄດ້ອີໂກຫຼືບໍ່? ອີໂກ້ຫັ້ນແມ່ນຕ່າງ ອີໂກ້ຢູ່ຄລີນິກ. ອີໂກ້ຕ່າງເນາະ. ພີ່ນ້ອງເອີຍ ບໍ່ຕູນນ້ອງບອງ ໃຊ້ເວລາ ໂດຍ ໃຊ້ເວລາຢູ່ໃນໂຮງໝໍນີ້ເກືອບເປັນຊົ່ວໂມງ ພີ່ນ້ອງເອີຍ. ປາດໂທ້ ໝາກ ກະທິ ຄືຫຼົ່ນຫຼາຍແທ້. ບໍ່ແມ່ນໝາກກະທິ ຄືອັນນີ້ ກະທິ ກະທິພາສາເຮົາ ພາສາລາວຊິແມ່ນກະທິ. ຊິເດີນທາງໄປທາງໃດຕໍ່ເຮົາບາດນີ້? ຫາກິນເຂົ້າ. ໄປຫາກິນເຂົ້າ. ຫິວ. ມີແຜນຊິໄປຕະຫຼາດຢູ່ບໍ່? ມີ. ຫື? ມີ. ມີເນາະ. ໃສ່ເບິ່ງ ສະຫຼຸບວ່າແນວໃດ? ສະຫຼຸບວ່າແພດໝໍວ່າຈັ່ງໃດ? ແພດໝໍວ່າຈັ່ງໃດແດ່? ກໍຖາມວ່າໄດ້ກິນຢາບໍ່? ຕອບວ່າບໍ່. ເປັນຫຍັງຄືບໍ່ກິນ? ແພດບໍ່ໄດ້ຖາມບໍ່? ກໍຖາມວ່າກິນເທົ່າໃດກໍຮັກຄືນເລີຍ ເພິ່ນກໍວ່າໂອເຄຢາ. ໂອເຄຢາ. ມີແຕ່ວ່າຊິໃຫ້ສັກຢາ. ເພິ່ນແນະນຳແນວໃດແດ່? ແນະນຳບໍ່ໃຫ້ນຸ່ງສົ້ງແບບນີ້. ແມ່ນ ມັນ ບໍ່ໃຫ້ນຸ່ງສົ້ງແບບນີ້ ມັນຮັດ. ເພາະສະນັ້ນ ຕ້ອງຫາຊື້ສົ້ງແບບຄົນຖືພາ ຫາຊື້ເຄື່ອງຄົນຖືພາເຂົານຸ່ງກັນ ພີ່ນ້ອງເອີຍ. ໄປ ຄັນຊັ້ນເຮົາໄປຫາກິນເຂົ້າກິນນ້ຳກ່ອນ ແລ້ວກະ ກະເຊົາ ແລ້ວຈຶ່ງວ່າກັນວ່າຊິໄປທາງໃດ ພີ່ນ້ອງ. ໄປຫາກິນເຂົ້າກິນນ້ຳກ່ອນ. ຕອນນີ້ກໍໄດ້ອອກຈາກໂຮງໝໍແລ້ວເດີ ພີ່ນ້ອງເດີ. ຍັງບໍ່ທັນຮູ້ເພດເທື່ອ ເພາະວ່າບໍ່ໄດ້ອີໂກ ພີ່ນ້ອງ ບໍ່ໄດ້ອີໂກເບິ່ງ. ເພິ່ນບອກອີໂກເອງ. ເພິ່ນບອກໃຫ້ເຮົາໄປອີໂກເອງບໍ່? ຢູ່ສຸກ ຢູ່ຄລີນິກກໍໄດ້ ແຕ່ວ່າ ໄດ້ ຢູ່ຄລີນິກ. ຈັກແມ່ນຫຍັງນີ້? ໃຊ່ ຜູ້ທີ່ລວມຢູ່ຫັ້ນຫັ້ນແຫຼະ ເຂົາແຈກ ແລ້ວກໍເຂົາວ່າຜູ້ທີ່ໄດ້ລວມແມ່ນເຂົາໄດ້ເງິນ ແມ່ໝານ. ແຕ່ວ່ານີ້ທາງແພດເພິ່ນໃຫ້ ເພິ່ນຖາມວ່າໄດ້ລວມນຳເຂົາບໍ່? ຕອບວ່າບໍ່ ມາຊ້າ. ອັນນີ້ເບິ່ງຊິອ່ານແມ່ນຫຍັງ? ໄປພີ່ນ້ອງ ໄປຫາກິນເຂົ້າກິນນ້ຳກ່ອນເດີພີ່ນ້ອງເດີ. ດຽວຈະໄປເບິ່ງວ່າຊິໄປກິນເຂົ້າຢູ່ໃສ. ໄປ ກຳລັງອອກເດີນທາງ. ບໍ່ໄປທາງນີ້. ຄືໃສ່ຜ້າປິດປາກ? ຮະ? ພາເມຍມາກິນເຂົ້າຢູ່ຮ້ານນີ້ ເພາະວ່າມັນອາກາດມັນຄ່ອນຂ້າງວ່າເຢັນ ຜ່ອນຄາຍໄດ້ ຍາມຮ້ອນຈັ່ງຊີ້ ພີ່ນ້ອງເນາະ. ມາຜ່ອນຄາຍ ວ່າຢູ່ລຸ່ມມັນຢາກແອອັດ ແອອັດແດ່ຈັກໜ່ອຍ ມັນບໍ່ເໝາະກັບຄົນທ້ອງຄົນໄສ້ ກໍເລີຍພາເມຍມາກິນຢູ່ນີ້ ຢູ່ຮ້ານນີ້ ຄ່ອນຂ້າງວ່າເຢັນ. ໄປ ຊິເອົາຫຍັງເຈົ້າ? ມີເມນູຫຍັງແດ່? ຮະ? ທີ່ຄິດຢາກໄດ້ ຢາກກິນເລີຍນະ ຕອນນີ້ຢາກກິນຫຍັງ? ຮະ? ບໍ່ຮູ້. ບໍ່ຮູ້ກໍບໍ່ຮູ້ຊິສັ່ງໃຫ້ເດ້ ຄັນບໍ່ຮູ້. ບໍ່ຕູນກໍບໍ່ຮູ້ຊິສັ່ງ. ນັ່ງໂຕະນີ້ລະ. ນັ່ງໂຕະນີ້ກໍໄດ້. ເອົາຜັດກະເພົາເດີແມ່ເດີ. ເອົາຫຍັງ? ປຽກ. ເຂົ້າປຽກມີບໍ່? ຜັດກະເພົາກັບເຂົ້າປຽກເດີ. ຜັດກະເພົາ ແມ່ນຫຍັງຜັດກະເພົາ? ເອົານ້ຳຫຍັງເຈົ້າ? ຮະ? ນ້ຳນົມ. ບໍ່ຢາກຮ້ອນໄດ້ຢູ່ນີ້ແຫຼະ. ພໍດີແວ່ໄປຄລີນິກເມື່ອກີ້ນີ້ ປິດພີ່ນ້ອງ ຄລີນິກປິດ ວ່າຊິໄປອີໂກເບິ່ງ ຢາກຮູ້ວ່າລູກເຮົາເພດຫຍັງ ເພດຊາຍ ແລະ ເພດຍິງ. ດຽວຈັກໜ້ອຍກັບມາແຕ່ພຸ້ນແຫຼະ ເພາະວ່າຍັງຊິເຂົ້າໄປຕະຫຼາດພີ່ນ້ອງ ເພາະວ່າຊິໄປຕະຫຼາດ. ຫຼັງຈາກເຂົ້າຕະຫຼາດແລ້ວ ແລ້ວກໍຊິມາຄລີນິກ ແລ້ວກໍເມືອບ້ານເລີຍ. ຖ້າຄລີນິກເພິ່ນເປີດກໍຊິເຂົ້າ ຖ້າເພິ່ນເປີດກໍບໍ່ເຂົ້າ ເມືອ. ໂອເຄພີ່ນ້ອງເນາະ ກໍສຳລັບຄລິບນີ້ກໍບ່າວຕູນນ້ອງບອງຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີ. ກໍຊິກິນເຂົ້າກິນນ້ຳກ່ອນ ແລ້ວກໍຊິໄດ້ເດີນທາງຕໍ່ ຄືຊິເຂົ້າຕະຫຼາດຕາລີ. ກໍຢ່າລືມຕິດຕາມ ບ່າວຕູນກໍຊິໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ຈົນຮອດເມືອບ້ານພຸ້ນລະ ຊິອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນເລີຍ ວ່າບ່າວຕູນນ້ອງບອງຈະໄປຊື້ຫຍັງແດ່ໃນທຣິບຕໍ່ໄປເນາະ. ສຳລັບທຣິບນີ້ກໍປະມານນີ້ ພານ້ອງບອງເພິ່ນໄປຫາໝໍ ໄປຝາກຄັນໄປເນາະ ວ່າຊິອີໂກເລີຍ ແຕ່ບໍ່ມີອີໂກຫຍັງ ແວ່ມາຄລີນິກ ຄລີນິກປິດ ປະມານນີ້ພີ່ນ້ອງເນາະ. ກໍເປັນທີ່ຮຽບຮ້ອຍແລ້ວເດີ ຝາກຄັນເປັນທີ່ຮຽບຮ້ອຍແລ້ວ. ພໍ່ໃໝ່ແມ່ໃໝ່ບໍ່ຄ່ອຍຮູ້ປານໃດພີ່ນ້ອງ ກໍມີຫຍັງແນະນຳໄດ້ພີ່ນ້ອງ. ໄປ ເຈີກັນຄລິບຕໍ່ໄປພີ່ນ້ອງ ສຳລັບຄລິບນີ້ສະບາຍດີເດີພີ່ນ້ອງ ໄປ.